ສະບາຍດີທຸກຄົນ ທັກທາຍສະບາຍດີເພື່ອນໆທີ່ເຂົ້າມາຕິດຕາມຊົມຄລິບນີ້ນະພີ່ນ້ອງ. ມື້ນີ້ເຮົາມີໂອກາດດີໄດ້ມາຫາຕູ້ກ້ອນເນາະ ມາຫາຕູ້ກ້ອນ ມີຢູ່ທີ່ບ້ານເພິ່ນທຸກຄົນ ມານຳບ່າວແຫຼ້ເນາະ ມາຫາພໍ່ໃຫຍ່ເພິ່ນໜ້ອຍໜຶ່ງ. ມື້ນີ້ເຮົາມາກັບບ່າວແຫຼ້ທຸກຄົນ. ໂດຍ ສະບາຍດີເດີ. ດຽວໆ ແມ່ນລະ ອ້າຍສາຍລົມເນາະ. ແມ່ນ. ສະບາຍດີຄືກັນ FC ບ່າວແຫຼ້ ຕິດຕາມອ້າຍສາຍລົມແດ່ເດີ ພໍ່ແມ່ພີ່ນ້ອງເອີຍ. ຕິດຕາມອ້າຍສາຍລົມແດ່ເດີທຸກຄົນເດີ ໃຊ້ອ້າຍສາຍລົມບໍ່ໄດ້ໃຫ້ອອກກ້ອງເດີ. ສະບາຍດີທຸກຄົນ ສາຍລົມຖິ່ນເຊໂນເດີທຸກຄົນເດີ ຝາກເປັນກຳລັງໃຈໃຫ້ແດ່ນະ. ໂອເຄເນາະ. ດຽວຊິໄປຫາພໍ່ໃຫຍ່ເພິ່ນ ພໍ່ໃຫຍ່ເພິ່ນເຮັດຫຍັງບາດ. ນີ້ນະ ນີ້ຕູ້ກ້ອນເຮົາທຸກຄົນ. ຊິແລ້ວເນາະ. ຊິພາໄປເບິ່ງອັນໂຮງລົດ ໂຮງລົດຢູໂກ້ບໍ ໄດ້ຍິນວ່າແຫຼະເວົ້າ ແມ່ນບໍ່ຕູ້? ວ່າຈັ່ງນັ້ນລະ. ໄດ້ແລ້ວ ໄດ້ແລ້ວ ລູກຫຼານເຮັດໃຫ້. ອໍ ອັນນີ້ ແປັບດຽວ ໂອ້ ຊ່າງເພິ່ນຕັ້ງເກັ່ງອີ່ຫຼີເນາະ. ໄວອີ່ຫຼີທຸກຄົນ. ອໍ ນ້ອງເອີຍ ແປັບດຽວເລີຍ. ອັນນີ້ກໍຄືໂຮງລົດຂອງຕູ້ກ້ອນ ຊິແລ້ວໄດ໋ພີ່ນ້ອງ ໂຮງລົດເພິ່ນນີ້. ວ້າວ ອັນນີ້ຄືບັນຍາກາດຢູ່ໄຮ່ນາເພິ່ນທຸກຄົນ. ຮາໂລ ເຮືອນນາຂອງຕູ້ກ້ອນ. ເຂົາໃດ ເຫັນບໍ່? ໄດ້ຈ້າງເຂົາໄດ້ໄປສົ່ງນັ້ນ. ເອົາ ເຈົ້າໂທລົມກັບໝູ່ອັນນະ ຜູ້ທີ່ວ່າເຈົ້າຂອງເຄື່ອງອັນ ຈັ່ງເອົາຂຶ້ນໄປໄດ້ ເວົ້າໄດ້ບໍ່? ໃຫ້ຂ້ອຍເອົາອັນພາກເຄື່ອງຂ້ອຍໄປແລ້ວນີ້ ເຈົ້າມັນມີບັນຫາໃດ. ລາງເທື່ອວ່າ ໂອ້ຍ ເຄື່ອງບໍ່ຮອດບໍ່ ຫຼືຫຍັງກໍວ່າໄປເລີຍ ນາຍນີ້ຖືໄປ. ໂອ້ ມີຜູ້ຮັບປະກັນຄັກແນ່ອີ່ຫຼີ ໄຄລະບໍ່? ພາກນຳຄົນ ຄືກັນກັບຂ້ອຍຊິພາກໄປກຸງເທບມື້ອື່ນມື້ຮືນີ້ແຫຼະ. ຈ້າງເຂົາ 600 ບາດພຸ້ນ. ຫາກໝໍນັ້ນຈ້າງ ໝໍຜູ້ໃຫ້ພາກໄປນະ ອັນນີ້ຄືກັນແລ້ວນີ້. ໂອ້ ຄັນເຈົ້າຈ້າງຂ້ອຍນັ້ນ ຈ້າງເຂົານັ້ນ ເຂົາກໍໄປພາກ ຂ້ອຍກໍພາກໃຫ້ແມ່ນບໍ່ແຫຼະ? ແມ່ນແລ້ວ. ອັນນີ້ບໍ່ໄດ້ຈ້າງ ໃຫ້ເຂົາໄປພາກຊື່ໆ ໃຫ້ເຂົາຖືໄປໃຫ້ເຈົ້າຢູ່ເຊໂນພຸ້ນ. ໂອ້ ຈະນີ້ໄປ 7 ຫຼັກພຸ້ນ ເຂົາບໍ່ໄດ້ໄປໄດ້ ເຫັນບໍ່ວານນີ້ ນີ້ໝໍນີ້ໄປ. ໂອ້ ໝໍນັ້ນໄປນີ້ 200,000 ເຂົາໃຫ້ ບໍ່ໄປຮະ. ເອົາໄປໃນບ້ານພີນໃຕ້ນີ້ 200,000 ນັ້ນຈ້າງມັນ. ຝາກໄປໄທ ຝາກໄປໄທຮະ ຝາກເຄື່ອງໄປໄທຫັ້ນບໍ່? ບໍ່ ຝາກໄປໃນລາວນີ້ດອກ ວານນີ້ນະ. ໂອ້ ຝາກຂຶ້ນວຽງ. ທາງໄມ້ຫັ້ນ ທາງໄມ້ຂ້ອຍກໍລ້ານໜຶ່ງ ບັດນີ້ມັນໄປຝາກ ມັນໄປສົ່ງຫັ້ນກໍ 200,000 ກໍລ້ານ 200,000 ນະມາ. ເຂົາໃຫ້ວານນີ້ນະ. ອັນນີ້ຄືກັນແລ້ວນີ້ ຄັນວ່າຊິໃຫ້ມັນ 400,000 ນີ້ ໃຫ້ມັນໄປ ຂ້ອຍຊິໃຫ້ມັນໄປສົ່ງ ໄປມື້ນີ້ກໍໄປ 400,000 ນັ້ນ ຕົວນີ້ຫາຕະຫຼາດນັ້ນ. ໂອເຄເລີຍ ເພິ່ນວ່າໄວປະໂທ. ໂອ້ ມັນບໍ່ຍາກດອກ ສະມາຊິກຂ້ອຍນັ້ນ ວ່າແຕ່ສັ່ງໄປສົ່ງແນວວ່າຊັ້ນ. ໃສ່ໃຈພໍ່ໃຫຍ່ອີ່ຫຼີ. 400,000 ມຶງຊິໄປບໍ່ຕະຫຼາດນັ້ນ? ໂອເຄ ໄປແລ້ວ ເຫັນບໍ່ ໂອເຄ ໄປ 400,000 ບໍ່ຍາກດອກ ບໍ່ຍາກ ບໍ່ເບົາແຫຼເນາະ. 300,000 ກໍໄດ້ ຈັກບໍ່ແຫຼແດ່ນີ້. ຍາກໄປສັງ ໄປວ່າອັນຜູ້ອັນ ໃຈປ້ຳໄງເນາະ. ຜູ້ນັ້ນບັດວ່າບໍ່ຮັບຜິດຊອບ ບໍ່ຮັບແລ້ວກໍຢ່າແລ້ວ ເລື່ອງຂອງໝູ່ເຈົ້າ. ຂ້ອຍໄປທາງການ ຢາກໄປທາງຫຍັງກໍໄປນະ. ເນາະ ຮັບອັນຂອງເຂົາແຫຼະ ເຂົາກໍຊິເວົ້າກັນແລ້ວລະວ່າ ຈັ່ງວ່າໃຫ້ພາກນຳເນາະ. ບໍ່ແມ່ນວ່າເຂົາຊິໃຫ້ພາກມາລຳມາລອຍ ມີໝູ່ຄູ່ເພື່ອນລະວ່າ ຈັ່ງວ່າພາກນຳຜູ້ນັ້ນເດີ ເພິ່ນລາວລົງໄປແລ້ວ ຄ່າພາກ 400,000 ຫາກໄມ້ຂ້ອຍນັ້ນລ້ານສອງ. ໄປເອົາສົ່ງໄປໃຫ້ມື້ນີ້ໂລດ. ບໍ່ໄດ້ຮອດມື້ນະ ໝໍນີ້ນັ່ງຢູ່ນີ້ 2 ໂມງເດີວ່າຊັ້ນ ໃຫ້ໄປພົບກັນຢູ່ຫັ້ນ ມັນກໍໄປ. ວານນີ້ຄືກັນເລີຍນີ້ ຖືໂທລະສັບຂ້ອຍໄປ. ເພິ່ນຢູ່ບ້ານເລີຍ ພໍ່ໃຫຍ່ ວາງກີ້ນີ້ນະ? ຮະ? ເພິ່ນໂທມາກີ້ນີ້ ເພິ່ນຢູ່ບ້ານເລີຍ? ຢູ່ວຽງພຸ້ນອັນນີ້. ອັນນີ້ແຫຼະ. ສັ່ງຫາກໄມ້ນຳເຈົ້າເນາະ. ຢາກໄດ້ຫາກໄມ້ນຳ ແຕ່ວ່າມີມາເອົາ. ວານນີ້ມັນຄ້າຍໆ ຂ້ອຍໃຫ້ມາເອົາ ລາວ ຄ້າຍໆ ມັນບໍ່ໄດ້ໄປ ຂາຍເຄື່ອງອອນລາຍ ລາວຍາກ. ອີນາຍອັນນີ້ນັ້ນ ພາກໄປແລ້ວເຮົາກ່ອນນີ້. ໂອ້ ພາກລົບຄືນ. ໂອ້ ໄປແລ້ວບໍ່ມາເອົາ ບາດນີ້ຢາກມາເອົາ ບັດຢ້ານຜົວຮ້າຍບາດນີ້. ຄັນຮູ້ຈັກວ່າເມຍນະໄປເອົາຫາກໄມ້ບໍ່ ຫຼືໄປຫຍັງ ອອກຈາກເຮືອນແລ້ວແມ່ນຕີໂລດໝໍນັ້ນນະ. ໂອ້ ເຈົ້າແມ່ນບໍ່? ອີນາຍອັນນັ້ນແລ້ວ. ມາເອົານຳໝໍຫາກໄມ້ຕິ. ອັນພາກໄປນີ້ ເບິ່ງດູ ອັນພວກອັນ ເຮົາພາກອະນຸສິດບໍ່ຫຍັງ ອະນຸສິດ ອະນຸສິດ ອັນນັ້ນແຫຼະ. ໄປຮອດແລ້ວ ໂທໃຫ້ມາເອົາກໍບໍ່ມາ ບັດນີ້ຢ້ານຜົວຮ້າຍ. ໂອ້ ເອົ້າ ບັດຊິວົນໄປຫຍັງວ່ານຳຜົວເຈົ້າ ຄົນເປັນວ່ານັ້ນ ກໍເຈົ້າກໍໜີ. ໂອ້ຍ ຂ້ອຍບັດບໍ່ຈັກບ່ອນຢູ່ບ່ອນໄປ ຂ້ອຍບໍ່ຈັກແນວວ່າເລີຍແຫຼະ. ໂອ້ຍ ຢ່າວ່າ ຂ້ອຍເວົ້າອັນ ຢາກຮ້າຍຕາຍກໍຮ້າຍ ຜູ້ດີກັນກັບເຈົ້າໃຫ້ມັນເຊີງເຈົ້ານຳວ່າ. ຂ້ອຍກໍເວົ້ານີ້ແຫຼະ ໃຊ່ໄດ້. ເອົາແລ້ວ ຂ້ອຍບໍ່ໄດ້ອາຍນະ ຄືນີ້ແລ້ວ ອີນາຍສີໂຕດ. ບໍ່ ພໍ່ໃຫຍ່ ຄືບໍ່ເອົາມາຢູ່ນຳພໍ່ໃຫຍ່ເລີຍ ເປັນແນວໃດພໍ່ໃຫຍ່? ໂອ້ຍ ບໍ່ ເອົາມາຢູ່ປະຈຳ ຄົນອັນນັ້ນຜູ້ໃດ. ຄົນໃສ? ບໍ່ແມ່ນແມວ ອັນຫຍັງກໍເຂົາຮ້ອງ ເຂົາ ມົ້ງບໍ່? ເອີ ມົ້ງນະ. ໂອ້ຍ ບໍ່ຈັກຄວາມລາວ ເຫັນບໍ່ນີ້? ເວົ້າ ໂອ້ຍ ເອົາແລ້ວພໍ່ໃຫຍ່ ເອົາມາເຮັດເມຍນຳພໍ່ໃຫຍ່. ບໍ່ເອົາດອກ ມັນມາ ມັນກະຊິຈັກໜ້ອຍ ມັນໂຊ ມັນຢາກໄດ້ຫາກ ໂທມາອີກແລ້ວພໍ່ໃຫຍ່. ໂທມາແລ້ວ ໂທມາ ແລ້ວ ໂທມາອີກແລ້ວນະ. ຜູ້ເກົ່າບໍ່? ຜູ້ເກົ່າຫັ້ນບໍ່? ນີ້ຜູ້ເກົ່ານີ້. ຜູ້ນັ້ນແຫຼະ ຜູ້ນັ້ນແຫຼະ ຜູ້ນີ້. ແນວໃດ? ຮາໂລ ອັນເຫັນເຈົ້າວ່າມື້ຫັ້ນ ເຈົ້າຊິເອົາໃຫ້ຂ້ອຍຫຼາຍນີ້ ເຈົ້າວ່າຂ້ອຍວ່າ ເຈົ້າຈັ່ງວ່າບອກຂ້ອຍລົງໄປເອົາ ເຈົ້າບອກເງິນຂ້ອຍຈັກກີບນີ້ ມື້ຫັ້ນຫັ້ນນະ. ລະອັນທີນີ້ໝູ່ຂ້ອຍລະລົງໄປທາງອັນເຊໂນພຸ້ນຫັ້ນນະ ຂ້ອຍລະວ່າຢາກໃຫ້ເຈົ້າຝາກມື້ນຳຫັ້ນນະ. ອັນອີນາຍອັນນັ້ນພັດບໍ່ຮັບ ຂ້ອຍບໍ່ໄດ້ໄປ ບາດນີ້ແຫຼະ ໃຫ້ຄົນໄປສົ່ງໃຫ້ ເຂົາວ່າ 400,000 ແລ້ວເຂົາຊິໄປສົ່ງໃຫ້ວ່າຊັ້ນນະ. ນີ້ນັ້ນ ອັນຜູ້ຊິໄປສົ່ງໃຫ້ຂ້ອຍຢູ່ຕະຫຼາດນັ້ນ ມັນບໍ່ໄດ້ໃກ້ເດ້ ແຕ່ເຮືອນຂ້ອຍໄປຮອດຕະຫຼາດ 7 ຫຼັກພຸ້ນ ເຂົາຢາກໄດ້ 400,000 ເດ້ນີ້ນັ້ນ. ຕະກີ້ເຈົ້າຍັງວ່າອັນນີ້ເດ້ ວ່າອັນລຳແຊນນີ້ຂ້ອຍ ເຈົ້າຍັງຊິຝາກເອີ ກາລົດກາລາງຫັ້ນນະ ຕອນຕະກີ້ຫັ້ນນະ ມາຮອດດຽວນີ້ເຈົ້າບໍ່ເອົາເງິນຫັ້ນນະ. ຄັນເຈົ້າມາເອົາຮອດເຮືອນພີ້ ມາເອົາຮອດເຮືອນນີ້ ຂ້ອຍບໍ່ເອົາເງິນດອກ. ອັນນີ້ມັນໄປຝາກຢູ່ພຸ້ນ ເຊໂນພຸ້ນ ຜູ້ເຂົາໄປຝາກນະ ເຂົາບໍ່ຢາກໄດ້ເງິນ ບາດນີ້ເຂົາໄປສົ່ງໃຫ້ນະ. ໄປເຊໂນເດ້ຫັ້ນນະ ຕະກີ້ເຈົ້າວ່າເຈົ້າຊິຊ່ວຍຂ້ອຍເດ້ຫັ້ນນະ. ຂໍທາງແດ່ ຂ້ອຍຈັກຄັກແລ້ວບາດນີ້ນັ້ນ. ເຈົ້າໄປ ຂ້ອຍໂທດ ໂອ້ຍ ເຈົ້າໄປຖາມມາເລີຍນັ້ນນະ. ຄັນຂ້ອຍອອກໄປນະ ແມ່ມັນຈົນນົບພຸ້ນແຫຼະ ນົບຂ້ອຍນັ້ນ ຂ້ອຍຊິເອົາຫົວສູ່ເພິ່ນເບິ່ງ. ຫາກເຂົາຢູ່ບ້ານເລີນັ້ນນະ ບ້ານອັນສະໜາມໄຊບໍ? ເອົາບ້ານຫ້ວຍເມົານີ້ອອກໄປຢູ່ຫັ້ນ. ຍ້າຍອອກໄປ. ພໍ່ມັນ ພໍ່ອັນເຂົາອັນນັ້ນກໍອີຕາເຄນ. ຖາມຂ້ອຍນະຮູ້ຈັກເບິດ. ເຈົ້າໄປຖາມເຂົາບໍ່ ເຈົ້າຈຶ່ງຄິດສວດນະ? ຂ້ອຍໄປຖາມບ້ານຫ້ວຍເມົານີ້. ຂ້ອຍວ່າຊື່ແນວນັ້ນແນວນັ້ນ ໃຜເອົາ ອັນແມ່ມັນເອົາອີພອງ ອີພອງອີຫຼອງ. ພໍດຽວນີ້ນະກະເຫັນບໍ່ ອັນນີ້ ເຈົ້າມາແຕ່ເຊໂນແລ້ວ ເຮົາລ້ຽວໄປທາງຂ້າງຊາຍ ມີສວນອ້ອຍຫັ້ນເດ້. ແລະໜ້າທາງພາກຄົນທາງມານີ້ນັ້ນ ພໍ່ໃໝ່ໄດ້ນີ້ໃດ ຈານຂອມນັ້ນ ມາເອົາແມ່ນັ້ນກະ ຄືບໍ່ທັນໄດ້ລູກ ບໍ່ໄດ້ ມັນຊຸດລູກແລ້ວດອກ ອີພອງນັ້ນ. ແລ້ວກໍໄປເອົາອັນ ໄປຫຼິ້ນແມ່ອີແງມ ກໍເອົາແມ່ອີແງມເລີຍ ພໍ່ອີແງມກໍ ພໍ່ອີແງມບໍ່ທັນປະເມຍຈານຂອມນັ້ນ ພໍ່ອີແງມກໍປະໃຫ້ໝໍອັນຈານຂອມນີ້ເລີຍ ກໍຕ່ອຍຂຶ້ນໄປເອົາເມຍຢູ່ພຸ້ນ ດົງນາຂາມພຸ້ນ ພໍ່ອີແງມນັ້ນ. ໂອ້ຍ ບັດຮູ້ຈັກແລ້ວ ໂອ້ຍ ລູກບັກໝາ ລູກອີໝາສີແມ່ມຶງເອີຍວ່າ. ນັ້ນແຫຼະ ຂ້ອຍຢາກໄປ ຂ້ອຍຢາກ ໂອ້ຍ ມາປັ່ນຢູ່ເນາະພໍ່ໃຫຍ່. ມັນຊາດຈັງຫວະ. ເປົ່າ ເວົ້າຊຸມສີ່ຊຸມຫ້າ ບັດນີ້ກໍຊິຮູ້ຈັກຄັກແດ່. ມື້ນັ້ນນະ ມັນເວົ້າວ່າ ເຈົ້າຮູ້ຈັກບໍ່ ຂ້ອຍນີ້ລູກເຈົ້າແລ້ວ ວ່າຊັ້ນ ບັກໂລ້ ວ່າຊັ້ນ. ບັດນີ້ລະໄປຖາມມັນ ບັກໂລ້ນະລູກໃຜ? ເອົາລູກອີພອງ ລູກອີຕາພໍ. ຕາຍວ່າ ລູກອີໝາສີແມ່ມັນໂລດແຫຼະ ບາດນີ້ກໍດີ. ມາເວົ້າຂ້ອຍຕິ. ບໍ່ ບໍ່. ຊັ້ນໆ ແມ່ໂທມາຫຼິ້ນນຳບໍ່? ບໍ່ໄດ້ ຂ້ອຍໂທສອງສາມສາຍບໍ່ຮັບ ບໍ່ຮັບ. ໄປດອງເດ້ມື້ເຊົ້ານີ້ ໂທເຮົາ ໄປດອງ ເພິ່ນມີໄດ້ຜູ້ພາໄປ ເຮົາພາໄປມື້ເຊົ້ານີ້. ຢ່າແລ້ວ ແມ່ນວ່າ ເຖົ້າແລ້ວ ອັນນັ້ນເຖົ້າກໍຢ່າມັນ ບໍ່ໄດ້ມາຢູ່ມີໝູ່ມີຄູ່ໄດ້ຢ່າດອກ ຂ້ອຍກໍດີ ບໍ່ໄດ້ຫາຈົບຫາງາມດອກ ເມື່ອຍແລ້ວ. ເອົາໜຸ່ມກໍເອົາຜ່ານມາແຫຼະ ເຖົ້າກໍເອົາຜ່ານມາແຫຼະ ເອົາເບິ່ງເຖົ້ານີ້ກໍຍັງຄືກັນກັບເຖົ້ານັ້ນແຫຼະ. ຢ່າເລີຍ ໃນຊາດນີ້ ໂອ້ຍ ເອົາຂ້ອຍນະທ່ອນ ຂ້ອຍຢາກເອົາ ບໍ່ໃຫ້ເຈົ້າແຕ່ງຈັກກີບ ກໍບໍ່ເອົາຫົວມັນບາດນີ້. ເວົ້າຊື່ໆແຫຼະ. ພໍແລ້ວບໍ່ພໍ່ໃຫຍ່ບັດນີ້? ພໍແລ້ວ ພໍແລ້ວ ຢ່າໂລດ. ຊິນົບບໍ່ຂ້ອຍ ພໍແລ້ວ ພໍແລ້ວ ຂວາ ຂ້ອຍຢາກເປັນເມຍເຈົ້າກໍບໍ່ຫຼຽວເບິ່ງມັນ. ເຈົ້າບໍ່ພໍຊິເຕະມັນຊ້ຳອີກແລ້ວບໍ່? ຄັນມັນເວົ້າບໍ່ຖືກຫູນີ້ນະ ໂວຍວາຍເດ້. ເອົາແຕ່ງມາມັນເບິດຫຼາຍຮ້ອຍລ້ານແລ້ວ ແຕ່ງເມຍນີ້ ບໍ່ແມ່ນວ່າມັນເອົາຊື່ ໆ ລົມເບິດທຸກເມຫັ້ນບໍ່? ອີບ້ານກັງນີ້ເບິດ 100 ກວ່າປາຍລ້ານ ເຈົ້າວ່າ. ຜູ້ດຽວຫັ້ນບໍ່? ຜູ້ດຽວນັ້ນ. ເຈົ້າວ່າຊິນ້ອຍບໍ່ຊັ້ນ? ອັນຜູ້ຖືພາ 7 ເດືອນຫັ້ນໃດ? ຜູ້ດຽວນັ້ນ ຜູ້ອຸ້ມລູກມັນ. ຫວ່າງເຊົ້ານີ້ກໍໂທມາ ເຮົາຮັບແລ້ວກໍ ເວົ້າຄວາມລາວເທິງນັ້ນ. ບັດຊິຮູ້ຈັກເວົ້າ ຜູ້ຫຍັງເວົ້າຈັກເທື່ອນະກວ່າ ມັນກັບປິດໂທລະສັບປັບແລ້ວບັດນີ້. ຄືມີເອົາເພິ່ນນັ້ນກັບມາເສຍຊະ? ເນາະ ຄືມີຕັດສິນໃຈກັບເອົາຜູ້ນັ້ນເສຍຊະ? ມີເອົາບໍ່? ບໍ່ເອົາຊ້ຳ ມັນສໍ້ ຈັກໜ່ອຍມັນກະ ມັນມາໄດ້ລູກ ຈັກໜ່ອຍມັນກໍຊິກັບເມືອອີກ. ຢ່າ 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 ເຊົາ. ຢ້ານສໍ້ເນາະ. ມັນຊິສໍ້ ຄືອີນາຍນີ້ລາວວ່າ ເອົາ ບໍ່ມີລູກບໍ່ມີຫຼານກໍຢ່າ ລາວວ່າ ຂ້ອຍຊິເອົາຫຼານຂ້ອຍນີ້ບໍ່ໄດ້ອຶດ ລາວວ່າ ໄປຊິບ ເວົ້າເລີກະ ຂ້ອຍຊິເອົາເມືອນຳ ລາວວ່າ. ເພິ່ນດີແລ້ວບໍ່ໄຂ້ນະ? ຮະ? ເພິ່ນດີແລ້ວໄຂ້ນະ ເປັນຫວັດນະ. ເອີ ເຊົາ ເຊົາແລ້ວ ຖາມວ່າ ຜູ້ສາວເມຍກອດ ຂ້ອຍບໍ່ໄດ້ຖືໂທລະສັບມາ ຖືມານີ້ລາວ ແລ້ວລາວກໍຈະຕັ້ງຊື່ໃຫ້ຜູ້ສາວເມຍກອດບໍ່? ຈະຕັ້ງຊື່ໃຫ້ລາວ ຜູ້ສາວເມຍກອດໄດ້ເນາະ ລາວເປັນໄອເປັນຫວັດ ເປັນອັນ ເອົ້າ ລາວໃຫ້ໄປມື້ນີ້ແຫຼະ ມັນຫາກບໍ່ທັນມື້ນີ້ນະ. ເອີ ມື້ນີ້ມື້ 3 ຄ່ຳເພິ່ນນັດຫັ້ນບໍ່? ບັດແລ້ວຂ້ອຍມາເບິ່ງອັນ ໃນອັນ ອັນນັ້ນຫັ້ນ ມັນຖືກ ມື້ນີ້ວັນຄານ. ວັນຄານ ຫົວຊຸບຂາມື້ນີ້ ບໍ່ດີ ມື້ອື່ນ ແຕ່ມື້ອື່ນໄປຮອດ 6 ຄ່ຳມັນດີ. ມື້ອື່ນນີ້ 4 ຄ່ຳແມ່ນບໍ່? 5 ຄ່ຳກໍດີ 6 ຄ່ຳກໍດີ. ບັດນີ້ 7 ຄ່ຳ ບັດນີ້ ແຕ່ມື້ 12 ໄປຮອດເພັງກໍດີ ບັດນີ້ ຕັ້ງແຕ່ແຮມ 2 ຄ່ຳໄປເບິດເດືອນກໍດີ ໃນເດືອນນີ້ນະ ຂ້ອຍເບິ່ງເບິດແລ້ວ ຂ້ອຍກໍມີອັນນັ້ນຄືກັນ ຕຳລາຄືກັນ ເອົາຜົວເມຍນີ້ ບໍ່ແມ່ນວ່າຂ້ອຍອັນນັ້ນ ຖືກຫົວຊົບຂາບໍ່ ຕີນຢັນຕີນບໍ່ ຫົວຕີນທຳຕີນບໍ່ ຫົວຊົນຫົວບໍ່ ກໍເບິ່ງຮູ້ຈັກເບິດ.